ພີ່ນ້ອງເອີຍເນາະ. ເປີດພາບມາມື້ນີ້ກໍ ໂອ້ຍ ພີ່ນ້ອງ ແດງຈືນຄືນ. ສະບາຍດີເດີພີ່ນ້ອງເອີຍ ກະທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ຕອນຄ່ຳໆມືດໆ ມື້ນີ້ກໍໄດ້ມາພໍ້ກັນ ບ່າວຕຽງກັບນ້ອງເມກສອງຄົນ ຢູ່ໃນຫ້ອງຢູ່ໃນຫໍ ນ້ອງຢູ່ເຊກອງພີ້ແຫຼະມື້ນີ້ເນາະ ຢູ່ລາວໃຕ້. ໄປກໍບໍ່ໄດ້ສ່ອງເນາະ. ບໍ່ເປັນຫຍັງພີ່ນ້ອງເອີຍ ເອົາສົດໆ ຣຽວໆ ນີ້ແຫຼະເນາະ. ບໍ່ຕ້ອງມີພິທີຕອງຫຍັງມາກມາຍ. ໂອ້ຍ ພີ່ນ້ອງເອີຍ ມື້ນີ້ກໍມີແນວຊິມາເວົ້າມາເລົ່າສູ່ຟັງ ເກົາຫົວເລີຍວ່າຕິ ແຕ່ຍອມຮັບ ພີ່ນ້ອງເອີຍເນາະ ວ່າມິດສາຊີບທຸກມື້ນີ້ນະເກັ່ງ ມັນກໍບໍ່ເກັ່ງເລີຍ ບໍ່ເກັ່ງກະ ເຄີຍເຫັນແຕ່ຄົນອື່ນນະ ເຄີຍເຫັນແຕ່ຄົນອື່ນທີ່ຖືກນະ ບໍ່ຄິດວ່າຊິມາຖືກກັບບ່າວຕຽງເອງ. ໂອ້ຍ ພີ່ນ້ອງເອີຍ ລະວັງ ລະມັດລະວັງທຸກຢ່າງ ຢ່າມາພາດທ່າງ່າຍໆ ພີ່ນ້ອງເອີຍເນາະ. ດຽວຊິເຂົ້າເລື່ອງເລີຍ ພີ່ນ້ອງເອີຍ ມືດໆ ຄືເພຈບ່າວຕຽງ ລ່າສຸດນະ ມີຄົນແຮັກໄປຮຽບຮ້ອຍເນາະ ເພຈຕຽງທອງ Channel ຄົນຕິດຕາມ 340,000 ຄົນ ລ່າສຸດໂດນແຮັກໄປຮຽບຮ້ອຍ ພີ່ນ້ອງເອີຍ ເນາະ. ໂປດລະມັດລະວັງແດ່ເດີພີ່ນ້ອງເດີ ແຊຄລິບນີ້ອອກໄປໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຮູ້ແດ່ເນາະພີ່ນ້ອງເນາະ. FC ເຮົາພີ່ນ້ອງ FC ທີ່ຕິດຕາມບ່າວຕຽງໂດຍຕະຫຼອດມາ ຝາກແຊຄລິບນີ້ອອກໄປແດ່ເນາະ ເຕືອນໄພກັນ ເພາະວ່າລ່າສຸດນີ້ເພິ່ນເອົາໄປນີ້ ເພິ່ນປ່ຽນໂປຣໄຟອີ່ຫຍັງຮຽບຮ້ອຍ ພີ່ນ້ອງເນາະ. ຄືຈັ່ງຊີ້ພີ່ນ້ອງເອີຍ ສາເຫດມັນນະ ຄືປົກກະຕິນະ ເຮົາກໍເຄີຍເຈີມາຕະຫຼອດເພຈນະ ເພຈວ່າມັນອາດຈະຜິດກົດງ່າຍ ເຮົາຖ່າຍເດັກນ້ອຍອີ່ຫຍັງ ມັນໂປ້ເປືອຍຫຍັງຊີ້ ມັນກໍສົ່ງຄຳເຕືອນມາເນາະ ວ່າເພຈເຮົາເຮັດຜິດກົດຊຸມຊົນແນວນັ້ນແນວນີ້ ແຕ່ວ່າເພິ່ນກໍໃຫ້ເຮົາຍື່ນອຸທອນໄປແນວນັ້ນແນວນີ້ນະ ກໍພຽງແຕ່ຄາດບໍ່ເຖິງ ພີ່ນ້ອງ ອັນນີ້ນະ ເພິ່ນບອກວ່າ ເພຈເຈົ້ານີ້ເຮັດຜິດກົດຊຸມຊົນ ແຕ່ໃຫ້ຍື່ນອຸທອນໄປພາຍໃນ 24 ຊົ່ວໂມງ ຖ້າບໍ່ຊັ້ນນະ ເພຈຈະປິດຖາວອນ ວ່າຊັ້ນ. ບ່າວຕຽງກໍເລີຍພາກັນຍື່ນໄປກັບນ້ອງເມກມື້ຄືນ ພີ່ນ້ອງເອີຍເນາະ. ຊ່ຳເຮົາໄປກອກຂໍ້ມູນໃຫ້ມັນ ຍື່ນອຸທອນມັນໃຫ້ໃສ່ອັນນີ້ນະ ນີ້ ໃຫ້ໃສ່ລະຫັດທີ່ເປັນລະຫັດຢູເຊີເຟສບຸກ ສະທ້ອນແສງ ຂອງຢູເຊີ ຕາມລະຫັດ ກໍຄື ມັນກໍເບິດເທົ່ານັ້ນແຫຼະເນາະ. ມັນຮູ້ ຄືມັນ ໂອ້ ພາດທ່າແບບນີ້ງ່າຍເລີຍ ຈັກຊິວ່າແນວໃດ ຄືມັນຮູ້ເບີໂທເຮົາປຶບ ແຕ່ເບີໂທບໍ່ຕຽງບໍ່ໄດ້ເອົາໂຊ ແຕ່ມັນສາມາດເຮັດໄດ້ ໂອເຄ ເຂົາຮູ້ລະຫັດເນາະ ຄືມັນສົ່ງລິ້ງມາໃຫ້ເຮົາ ມັນສົ່ງລິ້ງມາໃຫ້ເຮົາກົດຕາມມັນ ປັບໆໆ ຄ້າຍໆກັບແກັງຄອລເຊັນເຕີດູດເອົາເງິນນັ້ນແຫຼະ ເຮົາກໍກົດຕາມມັນ ປັບໆ ໄປ ຈອດຫາຍແວັບເນາະ ເຂົ້າຮອດບໍ່ໄດ້ບາດນີ້ ເອົາໄປແລ້ວກໍປ່ຽນເບິດ ໂປຣໄຟລ໌ນີ້ ມີແຕ່ລະວັງເນາະພີ່ນ້ອງເນາະ. ພີ່ນ້ອງທີ່ໄດ້ເຫັນຄລິບນີ້ ກໍຝາກກົດໄລ້ກົດແຊອອກໄປແດ່ພີ່ນ້ອງເອີຍ. ເພຈ ດຽວບ່າວຕຽງຊິຂຶ້ນໃຫ້ເບິ່ງເພຈ ຄົນຕິດຕາມ 340,000 ຄົນນີ້ແຫຼະພີ່ນ້ອງນະ. ຖ້າໄປ ເພິ່ນກົດສົ່ງໄປຫາຜູ້ນັ້ນຜູ້ນີ້ນະ ແມ່ນບໍ່ແມ່ນບ່າວຕຽງເດີພີ່ນ້ອງເນາະ. ເກີດຫຍັງຂຶ້ນກໍແມ່ນບ່າວຕຽງບໍ່ຮັບຜິດຊອບທຸກກໍລະນີ. ສຳລັບເພຈນີ້ແມ່ນບໍ່ແມ່ນຂອງບ່າວຕຽງແລ້ວ. ແຕ່ບ່າວຕຽງກໍອາດຊິຫາທາງແກ້ກ່ອນ ບໍ່ຮູ້ວ່າຊິແກ້ໄດ້ຫຼືບໍ່ພີ່ນ້ອງເອີຍ. ຖ້າຜູ້ໃດມີຄຳແນະນຳດີໆ ກໍລອງແນະນຳບ່າວຕຽງມາລອງເບິ່ງແດ່ເນາະ. ກໍເບິ່ງຄລິບເພິ່ນເນາະ ແຕ່ວ່າເປັນແບບນັ້ນ. ສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ມາພົບມາພໍ້ກັບບ່າວເຮືອງ Channel ອີກແລ້ວ. ອັນນີ້ກໍບ່າວເຮືອງຈະມາອັດຄລິບແລ້ວໃຫ້ພີ່ນ້ອງໄດ້ເບິ່ງເນາະ ທີ່ອັນນະ ບ່າວຕຽງເພິ່ນລົງຄລິບພຸ້ນນະ ວ່າ ອັນນະ ເຟສເພິ່ນຫັ້ນນະ ເຟສເພິ່ນຖືກແຮັກຫັ້ນນະ ຖືກແຮັກ ອັນນະ ເອົາໄປເປັນຂອງຄົນອື່ນນະເນາະ. ມາຊ່າງບ້າແທ້ເນາະ. ເພິ່ນກໍອັດຄລິບແຕ່ມື້ວານນີ້ແຫຼະ ແຕ່ວ່າບ່າວເຮືອງກໍບໍ່ໄດ້ອັດຄລິບເນາະ ຢືມໂທລະສັບພີ່ນ້ອງມາ ເອົາອັດຄລິບໃຫ້ພີ່ນ້ອງໄດ້ເບິ່ງເນາະ ວ່າບ່າວເຮືອງກໍເຟສໂຕທີ່ບ່າວຕຽງຫັ້ນນະ ເພິ່ນຖືກແຮັກຫັ້ນນະ ບ່າວເຮືອງກໍຕິດ ອັນນະ ບ່າວເຮືອງກໍຕິດຕໍ່ເພິ່ນນີ້ ຕິດຕໍ່ເພິ່ນເຟສນີ້ຕະຫຼອດເລີຍ ບ່າວເຮືອງ ຕອນນັ້ນ ຕອນເພິ່ນຍັງບໍ່ທັນໄດ້ ເຟສເພິ່ນຍັງບໍ່ທັນໄດ້ຖືກແຮັກ. ເພິ່ນປ່ຽນໂປຣໄຟລ໌ໃໝ່ ເຮົາກໍຄິດວ່າບ່າວຕຽງ ເຮົາກໍຄິດວ່າບ່າວຕຽງເພິ່ນປ່ຽນໂປຣໄຟລ໌ໃໝ່ຫັ້ນນະ ຕຽງທອງ Channel ນີ້ ເຫັນບໍ່? ກັບຫົວກັບຫາງ. ອັນນີ້ແມ່ນ ກໍຕະກີ້ກໍເປັນເຟສເພິ່ນນະເນາະ ຜູ້ຕິດຕາມກໍ 300,000 ກວ່າຄົນນີ້ນະ. ຕະກີ້ບ່າວເຮືອງກໍຕິດຕໍ່ເພິ່ນເຟສນີ້ແຫຼະ ບ່າວເຮືອງຕິດຕາມເພິ່ນນະ 300,000 ກວ່າຄົນ ບ່າວເຮືອງກໍຕິດຕໍ່ຫາ ສົ່ງຂ່າວ ສົ່ງອັນ ເປັນກຳລັງໃຈ ຫຼືວ່າ ບາດທີນີ້ເພິ່ນວ່າ ຍິນວ່າເພິ່ນຖືກແຮັກ ກໍເລີຍເລື່ອນໄປເບິ່ງ ມາໂອກາດມາ ນີ້ ແຕ່ວ່າເປັນຊື່ລາວຢູ່ ແຕ່ວ່າຄົນເອົາລົງນີ້ ລະເປັນ ພີ່ນ້ອງເອີຍ ກໍເລີຍ ຊິເປັນແບບນັ້ນ. ເພິ່ນກໍເອົາລົງແບບຫາກ ແຕ່ວ່າເພິ່ນວ່ານະ ເປັນຄົນຕ່າງປະເທດແຮັກ ແຕ່ວ່າອັນນີ້ເພິ່ນເອົາລົງນະ ເປັນຄົນໄທແຫຼະ ເບິ່ງ ເພິ່ນຂຽນໜັງສືໄທ ແລ້ວກໍເພິ່ນເວົ້າພາສາໄທພ້ອມ. ບ່າວເຮືອງກໍເລີກຕິດຕາມແລ້ວໂຕນີ້ນະ. ເຮົາກໍຮູ້ວ່າບໍ່ຍັງແມ່ນເພິ່ນແລ້ວ ກໍເລີຍວ່າຍົກເລີກການຕິດຕາມແລ້ວນີ້. ຖ້າທ່ານໃດເຫັນເຟສນີ້ກໍ ຖ້າເປັນ FC ບ່າວຕຽງ ຫຼືວ່າເພິ່ນຍັງບໍ່ທັນໄດ້ເບິ່ງເນາະ ກໍເລີຍວ່າເບິ່ງເດີ ບໍ່ຍັງແມ່ນເຟສບ່າວຕຽງນ້ອງລະເດີ ບໍ່ແມ່ນບ່າວຕຽງ ບໍ່ແມ່ນບ່າວຕຽງ Channel ລະ ໂຕເຟສນີ້. ລະລາຍລະອຽດອັນນະ ເບິ່ງຄລິບບ່າວຕຽງ ຕຽງອັນນະ ທອງ Channel ໄດ້ເນາະ ຢູ່ນຳ YouTube ຫັ້ນນະ ເພິ່ນກໍເອົາລົງຢູ່ ແຕ່ວ່າເພິ່ນວ່າກົດໄລກົດໄປແຊໄປໃຫ້ເພິ່ນແດ່ເນາະ ແຕ່ວ່າທ່ານໃດ ອັນນະ ເຂົ້າໄປເບິ່ງອັນນະ ເຟສເພິ່ນກໍບໍ່ ຄຳແນະນຳດີໆ ກໍລອງແນະນຳບ່າວຕຽງມາລອງເບິ່ງແດ່ເນາະ ເພື່ອມັນແກ້ໄດ້. ຖ້າແກ້ບໍ່ໄດ້ກໍແມ່ນຮຽບຮ້ອຍແລ້ວ ມັນຈະປິດຖາວອນ ເຂົາເອົາໄປເປັນຂອງເຂົາແລ້ວ ເຮົາກໍມີສິດໄດ້ຕິດຕັ້ງເພຈໃໝ່. ເສຍດາຍ ຄົນຕິດຕາມ 300,000 ກວ່າ ມັນຊິງ່າຍໆ ເອົາເບິດ 300,000 ກວ່າຄົນນີ້ ໂອ້ ເພື່ອຈະໄດ້ເນາະ 300,000 ກວ່າຄົນ. ບ່າວເຮືອງ ບ່າວເຮືອງເຮັດກໍຕັ້ງຢູ່ເຟສບຸກມາຈັກ 3-4 ປີ ຍັງບໍ່ທັນຮອດພັນເນາະ. ໂດນແຮັກເປັນທີ່ຮຽບຮ້ອຍແລ້ວນະ. ອນ ພີ່ນ້ອງເອີຍ. ຖ້າຜູ້ໃດມີຄຳແນະນຳຈັ່ງໃດກໍ ອັນນ່າ ຊ່ອງຢູທູບລາວ ລາຍລະອຽດກໍທ່ານໃດຢາກເຂົ້າໄປເບິ່ງກໍເຂົ້າໄປເບິ່ງໄດ້ເນາະ ເຈັງທອງແຊນແນວ. ແກ້ຍາກບໍ່? ບໍ່ໄດ້ເນາະ ກໍຖືວ່າຍາກຢູ່ ເພາະວ່າ ເນາະ ກໍໃຫ້ພີ່ນ້ອງເບິ່ງປະມານນີ້ເດີ ເປັນກຳລັງໃຈໃຫ້ບ່າວຕຽງເດີ. ອັນນ່າ ທີ່ອັນນ່າ ເຟສບຸກເພິ່ນຖືກກັນແຮັກເນາະ ໄປເປັນຂອງຜູ້ອື່ນເນາະ ເປັນກຳລັງໃຈໃຫ້. ບ່າວເຮືອງກໍຕິດຕໍ່ທາງ ທີແລກບ່າວເຮືອງກໍຕິດຕໍ່ທາງເຟສເພິ່ນນີ້ແຫຼະ ບໍ່ໄດ້ຕິດຕໍ່ທາງເບີ ທາງອັນເພິ່ນ ທາງແອັບກໍບໍ່ໄດ້ຕິດຕໍ່ ຫາກໍຫຼັງໆນີ້ກໍຈັ່ງຕິດຕໍ່ເພິ່ນບົດແອັບ ໂຕທີ່ບ່າວເຮືອງອັນສົ່ງ ທາງຫຼັກໆນີ້ກໍບ່າວເຮືອງກໍຕິດຕໍ່ທາງເຟສເພິ່ນ ອັນນ່າ ມີເລື່ອງຫຍັງ ມີອັນຂ່າວ ຖາມຂ່າວໆເພິ່ນຫັ້ນນະ ບ່າວເຮືອງກໍຖາມເພິ່ນຕະຫຼອດຢູ່ ວັນເກີດລູກເພິ່ນ ວ່າເພິ່ນກໍ ເຮົາກໍທັກໄປທາງເຟສຕະຫຼອດຫັ້ນນະ ຈັກເຮັດຊ່າງເຮັດກັນໄດ້ເນາະ. ເອົ້າ ບ່າວເຮືອງກໍຈະອັດຄລິບໃຫ້ພີ່ນ້ອງເບິ່ງປະມານນີ້ ຖ້າທ່ານໃດຢາກເຂົ້າໄປເບິ່ງກໍເຂົ້າໄປເບິ່ງໄດ້ເນາະ ທາງຢູທູບເພິ່ນເດີ ບ່າວຕຽງ ຕຽງທອງແຊນແນວເນາະ ເພິ່ນຂຽນເປັນພາສາອັງກິດ ຢູທູບນະ. ເອັຟຊີອັນບ່າວຕຽງເພິ່ນກໍໜ້າຈະຮູ້ແລ້ວເນາະ ບາງຄົນນະເປັນເອັຟຊີບ່າວເຮືອງໃໝ່ໆ ກໍເຂົ້າໄປເບິ່ງໄດ້ເນາະ. ເປັນກຳລັງໃຈໃຫ້ບ່າວຕຽງເດີ. ອັນນ່າ ຄັບ ເຮັດຄວາມດີຕໍ່ໄປເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ບ່າວເຮືອງຂໍຕົວລາໄປກ່ອນ ສະບາຍດີ.